ງສ້າງພື້ນຖານ. ແຕ່ວ່າເຮົາມີມົດລູກຫຼືບໍ່ມີ ມັນຕ້ອງຄົ້ນເຂົ້າມານອກພຸ້ນ ຈຶ່ງຈະສາມາດບອກໄດ້ວ່າມີຫຼືບໍ່ເນາະ. ອອກມາຖືກຊ່ວງໄລຍະທີ່ເຂົາເຈົ້າເປັນປະຈຳເດືອນພຸ້ນນະ ກໍໄປເບິ່ງຕື່ມ. ມືເພິ່ນແມ່ນກຳມະພັນຢູ່ນາ ໃຈດີເດີ ບອກແມ່ອອກແດ່ ໃຈດີ ເອົາມືອອກໃຫ້ໝໍແດ່ເດີ ມັນເກັ່ງເນາະ. ສັ່ນໆ ກໍໄດ້ ສັ່ນໆ ນີ້ແມ່ນຊ່ວຍໃຫ້ລາວເໜັງໄດ້ແມ່ນ ລາວຕື່ນນອນແລ້ວລາວເໜັງ ລາວຮູ້ເມື່ອນະ ບໍ່ໄຫວນະ ລາວກໍຈະເໜັງເອງຂອງລາວຫັ້ນແຫຼະ. ເຊິ່ງເຮົາເອງໄປຈັບມືລາວລົງຈາກໜ້າລາວບໍ່ໄດ້ເດ້ ເຫັນບໍ່ ຕ້ອງອາໄສຈັງຫວະເພິ່ນເໜັງເອງ ເພິ່ນເຜີເອົາມືອອກ ໄປໄດ້ຊີ້ນະ. ຖາມວ່າເດັກນ້ອຍລາວຮູ້ບໍ່ວ່າເຮົາເສຍ ຄາຍມືລາວ ລາວກໍບໍ່ໄດ້ຮູ້ ລາວກໍນອນຂອງລາວ ແຕ່ວ່າ ແມ່ລອງນອນແຂງມາຂ້າງຂວາໝໍ ທີ່ມາທີ່ໜ້າເພິ່ນເບິ່ງນັ້ນເດ້ ເຮັດຂາ ນອນແຂງ ທ້ອງແປະ ເຮັດຂາຊື່ໆ ແມ່ນໆ ທ້ອງລົງໆ ໂມກກໍໂຊດີດີເນາະ ຄົນກໍໄດ້ຍ່າງໜ້ອຍໜຶ່ງ ແຕ່ໂມກນີ້ມັນບໍ່ມີຫຍັງບັງ ໂມກອີ່ແມ່ເຮັດນະ ແມ່ນ ມືນີ້ຕັ້ງແຕ່ຖ່າຍໜ້າ ມັນຈະເປັນສິ່ງທີ່ຖ່າຍຍາກກວ່າໝູ່ ສ່ວນເດັກນ້ອຍເຮົາເອົາມືຂຶ້ນໜ້າ ໄດ້ໜ້າ ເອົາຕີນຂຶ້ນມາໄດ້ ຊີ້ນະແມ່ ກົດຂຶ້ນມາຕາມໃຈເພິ່ນ ວາງແຂນ ເອົາໃຫ້ວາງແຂນກາຍຢູ່ໜ້າຜາກຫັ້ນນະ ຄ່ອຍໆ ເໜັງຂຶ້ນມາ ແລ້ວກໍເໜັງໄດ້ ທີນີ້ຕີນໄດ້ຍົກຂຶ້ນມາ ຕີນນິດໜຶ່ງ ແຂນເນາະ. ສັ້ນໆ ກົວໆ ເນາະ ຄົນນ້ອຍໆ ຫງາຍງາມແລ້ວລູກ ມີແຕ່ເອົາມືລົງ ສັ້ນໆ ກົວໆ ແລ້ວກໍໄດ້ ໃຈດີຢູ່ ໃສ່ແຮງມາຍຸມາຍະແຖວໜ້າແດ່ ແຕ່ບໍ່ໄດ້ກ່ຽວຄໍເດີມື້ນີ້ນະ ຢູ່ກ້ານຄໍນີ້ບໍ່ມີ ໃສ່ແຮງກ້ານຄໍນະ ບໍ່ມີເດີ ຢູ່ຄໍບໍ່ມີ ໃສ່ແຮງຄໍ ມືລົງໄປແລ້ວ ປິດປາກເປັນງໍແງບງໍແງບຢູ່ ອ້າປາກໄດ້ຫັ້ນນະ ແມ່ບໍ່ຟ້າວເໜັງໄດ້ແມ່ຫັ້ນນະ ເຫັນແລ້ວບໍ່ ໄປພໍ້ແລ້ວບໍ່ ຜູ້ສາວນ້ອຍນີ້ນະ ເບິ່ງຊົງເບິ່ງດັງດູ ເປັນໜັງເຕັມໆ ໜ້ອຍໜຶ່ງແລ້ວ ອ້າປາກຈ້ອງປ້ອງແຈ້ງແປ້ງ ຍິ້ມນະ ອາລົມດີບໍ່ ຍິ້ມຫົວ ປຸກໃຫ້ລາວຕື່ນນອນ. ເດັກນ້ອຍໃນທ້ອງເຂົາກໍບໍ່ສາມາດທີ່ຈະວ່າຕ້ອງບໍ່ເຮັດນັ້ນເຮັດນີ້ຫັ້ນນະແມ່ ເຂົ້າໃຈບໍ່? ເຮົາກໍສາມາດເຮັດໃຫ້ບິຊົບບໍ ນອນອ້າປາກ ຍິ້ມຫົວ ເປັນອາລົມມື ລະເມີເພີ້ຝັນຂອງລາວຊື່ໆນະ ເຊິ່ງເພິ່ນຈະສາມາດເຮັດສີໜ້າເຫຼົ່ານັ້ນໄດ້ ຄ້າຍຄືເດັກນ້ອຍເກີດໃໝ່.